ຕອນນີ້ຂ້ອຍຢູ່ໄທລະ. ໂຕນີ້ຈະເປັນຖະໜົນຫົນທາງເຂົາ. ຄັ້ງແລກເລີຍທີ່ຂັບລົດຢູ່ໃນໄທ. ຕອນນີ້ຂ້ອຍມາຈອດຢູ່ໄຟແດງ. ຕອນນີ້ຈຸດໝາຍປາຍທາງຂອງພວກຂ້ອຍຢູ່ The Forest ໜອງຄາຍຄາເຟ. ຕອນນີ້ພວກຂ້ອຍມາຮອດຄາເຟແລ້ວ, ມາຮອດທາງໜ້າແລ້ວ. ຕອນນີ້ຂ້ອຍມາຮອດຄາເຟ The Forest ແລ້ວ ຢູ່ໜອງຄາຍ ປະເທດໄທເດີ. ຂ້ອຍກະຫາກະເຄີຍມາຄັ້ງແລກຄືກັນ. ເຂົາເຈົ້າຕົບແຕ່ງແບບສວຍງາມອີ່ຫຼີ. ຍ່າງເຂົ້າມາທຳອິດແບບງາມຂະໜາດ ຄາເຟໂຕນີ້. ໂຕນີ້ຈະເປັນທາງຍ່າງເຂົ້າທາງໜ້າເດີ ປະມານນີ້ເລີຍ. ພວກເຈົ້າເບິ່ງທາງຍ່າງເຂົ້າມາ ເຂົາເຈົ້າເປີດອາຍແບບຄ້າຍໆໝອກແບບນີ້ ໂຄດງາມເລີຍ. ມາຮອດຄາເຟແລ້ວ ໂຕຄາເຟມີຄ່າເຂົ້າຄົນລະ 50 ບາດ. ຕອນນີ້ຂ້ອຍເຂົ້າມາໃນບ່ອນສັ່ງເຄື່ອງດື່ມ ແລ້ວກະອາຫານລະ. ໂຕຄູປອງທີ່ເຮົາເຂົ້າມາ ຄ່າເຂົ້າ 50 ບາດ ແມ່ນສາມາດເອົາມາເປັນສ່ວນລົດໄດ້ ຄືເຕັມຈຳນວນເລີຍ ບໍ່ໄດ້ຫັກ. ຄືເຮົາສັ່ງອາຫານໄປ 500 ກະເຮົາມາໜຶ່ງຄົນ 50 ບາດ ກະຊິຫັກອອກເລີຍ. ບ່ອນນີ້ຈະເປັນບ່ອນນັ່ງໂຊນສັ່ງເຄື່ອງດື່ມທີ່ຂ້ອຍຖ່າຍໄປເມື່ອກີ້ນີ້. ໂຕນີ້ຈະເປັນບ່ອນນັ່ງນ້ອຍໆຢູ່ນີ້. ເຂົາເຈົ້າຈັດສວນແບບໂຄດງາມເລີຍ. ຍ່າງຂຶ້ນມາເບິ່ງມຸມສູງຂອງຄາເຟ. ມານັ່ງຢູ່ຫ້ອງນີ້ດີກວ່າ ເພາະວ່າມັນໃຫ້ຄວາມເປັນສ່ວນໂຕດີ ແລ້ວກະເປັນຫ້ອງແອອີກ ເຢັນສະບາຍ. ຫ້ອງແບບນີ້ຫັ້ນ ຢູ່ເທິງນີ້ຈະມີສາມຫ້ອງ. ມີຫ້ອງໂຕນີ້ ແລ້ວກະຫ້ອງຂ້ອຍຖ່າຍໄປເມື່ອກີ້ນີ້ ແລ້ວກະຫ້ອງໂຕນີ້. ພາຍໃນຫ້ອງກະຈະເປັນປະມານນີ້. ເຂົາເຈົ້າກະຊິຕົບແຕ່ງໃຫ້ກະສວຍງາມເດ້. ເຈົ້າຍ່າງຢູ່ນີ້ ຄ້າຍໆເຈົ້າຍ່າງຢູ່ເທິງຫ້ວຍເລີຍ. ເຂົາເຈົ້າຈະເຮັດເປັນນ້ຳແບບນີ້ ແລ້ວກະໃຫ້ມັນໄຫຼລົງໄປລຸ່ມ ເປັນນ້ຳຕົກໄປເລີຍນະ. ທາງຫຼັງຂ້ອຍ ຕົ້ນຕານໂຄດງາມເລີຍ ເຂົາເຈົ້າດັດ. ໃນລະຫວ່າງທາງຍ່າງ ເຂົາເຈົ້າກະຊິເປີດເປັນລະອາຍນ້ຳ ເປັນຟອງນ້ຳແບບນີ້ແຫຼະ. ງາມຂະໜາດ ຄືແຕ່ລະຈຸດແຕ່ລະມຸມນີ້ ເຂົາເຈົ້າຕົບແຕ່ງໄດ້ແບບໂຄດງາມເລີຍ. ດຽວຂ້ອຍຊິພາມາເບິ່ງດອກບົວໂຕນີ້ເດີ ເປັນໄຮໄລຂອງຄາເຟບ່ອນນີ້ເລີຍ. ຟາກນີ້ກະຊິເປັນປະມານນີ້. ໂຕນີ້ຈະເປັນທາງເຂົ້າເດີ. ຍ່າງເຂົ້າມາກະຈະເປັນປະມານນີ້. ຍ່າງເຂົ້າມາກະຈະໄດ້ຟີລປະມານນີ້ເລີຍ. ຢູ່ໜອງໂຕນີ້ຫັ້ນ ຊິມີແຕ່ບົວກະດົງແບບນີ້ໄປອ້ອມໝົດທົ່ວໜອງເລີຍ. ໂຄດງາມ. ເຂົາເຈົ້າຈະເຮັດທາງຍ່າງແບບນີ້ມາ ແຕ່ວ່າເຂົາເຈົ້າກະຊິເຮັດເປັນບົວກະດົງແບບນີ້ເປັນປູນ ໃຫ້ເຮົາໄດ້ຖ່າຍຮູບໄດ້ຄືກັນ. ເຂົາເຈົ້າກະຊິເຮັດເປັນລານແບບນີ້ແຫຼະ ຍ່າງມາຖ່າຍຮູບກັບບົວກະດົງແບບນີ້. ຄົນອອກແບບນີ້ໄອເດຍໂຄດດີເລີຍ. ແລ້ວກະຊິມີເຊືອກທີ່ເຂົາເຈົ້າຖັກສານກັນແບບນີ້ ຄ້າຍໆແບບເປັນເປ ນັ່ງຖ່າຍຮູບກະໄດ້ຄືກັນ. ຢູ່ນີ້ຈະເປັນຈຸດໄຮໄລຂອງຄາເຟໂຕນີ້ເລີຍ. ມີຮູບປັ້ນຄືຢູ່ທາງຫຼັງຂ້ອຍນີ້ເລີຍ. ໃຜກະຕາມທີ່ມາຄາເຟໂຕນີ້ກະມັກຈະມາຖ່າຍຮູບຢູ່ບ່ອນນີ້ ເພາະວ່າເປັນໄຮໄລຂອງຄາເຟໂຕນີ້. ໂຕນີ້ຈະເປັນເຮືອທີ່ເຂົາເຈົ້າເຮັດໄວ້ໃຫ້ເຮົາໄດ້ຖ່າຍຮູບຢູ່ກາງໜອງເລີຍ. ເວລາເຮົາມານັ່ງຢູ່ນີ້ກະຊິໄດ້ຟີລປະມານນີ້ເລີຍ. ຖ່າຍຮູບເຮົາກະຊິເຫັນບົວກະດົງນີ້ເຕັມຢູ່ທົ່ວໜອງເລີຍ. ໂຄດງາມ. ຢູ່ບ່ອນນີ້ຫັ້ນຊິເປັນບ່ອນເກືອປາ ໃຫ້ທັງຄວາມສວຍງາມ ແລ້ວກະໃຫ້ທັງຄວາມຜ່ອນຄາຍໃນໂຕ. ຈຸດຊົມດອກບົວນີ້ແມ່ນຈະຢູ່ທາງຫຼັງ ດອກບົວຊິບານຢູ່ເຕັມໜອງແບບນີ້ເລີຍ. ຈະເປັນປະມານນີ້ເລີຍ. ເຂົາເຈົ້າຈະຫ້າມເດັດດອກໜຶ່ງ ຖ້າວ່າເດັດພົບເຫັນແມ່ນ 10,000 ບາດ. ມີຫຼາຍມຸມຫຼາຍໂຊນໃຫ້ຖ່າຍຮູບ ແລ້ວກະແຕ່ລະໂຊນແຕ່ລະມຸມກະໃຫ້ຟີລຕ່າງກັນ. ຄືຢູ່ບ່ອນນີ້ກະຊິເປັນໜອງດອກບົວແບບນີ້. ເວລາເຮົາຍ່າງມາແບບນີ້ກະຊິຜ່ານດອກບົວໄປ ແລ້ວກະມາຮອດຈຸດນີ້ລະແມ່ນຈະຢູ່ເທິງກາງຂອງໜອງເລີຍ. ມີມຸມແບບນີ້ໃຫ້ຖ່າຍຮູບຕະຫຼອດທາງເລີຍ. ມຸມຖ່າຍຮູບຫັ້ນມີແຕ່ມຸມງາມໆ ມີແຕ່ບ່ອນງາມໆເດ້ ຄາເຟໂຕນີ້ແນະນຳເລີຍ. ບ່ອນນີ້ກະຊິເປັນອີກມຸມໜຶ່ງ ໄວ້ໃຫ້ເຮົາມານັ່ງຊົມບັນຍາກາດຂອງຄາເຟ ແລ້ວກະຊິຕິດກັບໜອງແບບນີ້ເລີຍ. ອາກາດຢູ່ນີ້ຫັ້ນໂຄດເຢັນ ບັນຍາກາດດີ. ຈະເປັນປະມານນີ້ ມີບ່ອນນັ່ງຫຼາຍຢູ່ ແລ້ວກະຈະມີໂຊນເຄື່ອງຫຼິ້ນເດັກນ້ອຍຢູ່ທາງຂ້າງນີ້ເລີຍ ມາເປັນຄອບຄົວໄດ້. ຄືບ່ອນນັ່ງນີ້ມີຫຼາຍ ຫຼາຍມຸມແຮງ. ຂ້ອຍຍ່າງເລາະອ້ອມຄາເຟໂຕນີ້ນະ ປະມານຊົ່ວໂມງປາຍແລ້ວ. ຕອນນີ້ກະຍັງວ່າຍ່າງບໍ່ຄົບທຸກມຸມ ກະຍັງບໍ່ຍ່າງຄົບທຸກແຈເດ້.